ບັດນີ້ ກ້ອນເງິນກ້ອນຄຳ ພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ ບ່າວບຸນປົງເດີ. ໂດຍ ສະບາຍດີເດີ. ໂອ້ ກ້ອນຄຳຄັກອີ່ຫຼີ. ບໍ່ ແຕ່ວ່າເພິ່ນຊື້ມາຜິດນີ້ນະ. ໂຕ ມັນຊິມີຢູ່ໂຕທອງຢູ່ນີ້ນະ. ເຮົາຫາໂຕນັ້ນແຫຼະ ບໍ່ມີນະ. ນີ້ເຫຼືອງ ບໍ່ມີນະ. ເຫຼືອງ ເຫຼືອງ ອັນນີ້ສີເຫຼືອງ ພີ່ນ້ອງເອີຍ. ກໍເລີຍແທນສີເຫຼືອງເອົາ. ເອີ ບໍ່ເປັນຫຍັງກໍໄດ້ຢູ່ ແຕ່ວ່າເພິ່ນ ຂຶ້ນເຮືອນມື້ອື່ນເນາະ ແບບອະລັງການໃຫຍ່ເລີຍ ພີ່ນ້ອງເອີຍ. ບ້ານຜູ້ ໂອ້ໂຕ ໂອ້ໂຕ ຄັກໆໆ ພີ່ນ້ອງເອີຍ. ເຮືອນນ້ອງໄຊເພິ່ນ ພີ່ນ້ອງເອີຍ. ຜູ້ ມີໂຕະ ມີຕັ່ງ ມີເຕັນເນາະ. ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ ບ້ານນີ້. ຈັກໂມງນະ? 6 ໂມງ 6 ໂມງ. ໂດຍ ເຊົ້າ ເລີຍບໍ່ ບ່າວໄລວ່າ ບ່າວໄລວ່າຊິມານອນຢູ່ພີ້ ວ່າບ່າວໄລວ່າມານອນຢູ່ພີ້ ໄລມານອນຢູ່ພີ້ບໍ່? ບໍ່ທັນ. ໂດຍ ມານອນຢູ່ນີ້ກໍໄດ້ນະ. ຕອນນີ້ 6 ໂມງ ຜູກແຂນເຊົ້າ ຜູກແຂນປະມານ 8 ນີ້ແຫຼະ 8 ຫຼື 9 ນີ້ແຫຼະ. ໂຕນັ້ນນີ້ທຳມະດາຢູ່ ຊວນກັນຢູ່ເກົ່າ ແຕ່ໂຕແຫ່ຕິ ເວົ້າງ່າຍໆ ກະເລື່ອງງົວທີ່ຕານະ ແຫ່ກະໄດ້ ຢ້ານລະວັງໂລດແຖວນີ້ ເອົາອອກເດີ ໄມ້ຕອກຍັງລົ້ມທັບ. ຍັງອັນແບບວ່າຕື່ນຂຶ້ນມາສີຫູສີຕາຍັງມົວມອງຢູ່ເນາະ. ເພາະຄຳວ່າມັນກໍຄືເພິ່ນຜູ້ເຮັດວຽກເຮັດງານ ແລ້ວມັນກໍບໍ່ໄດ້ວ່າຕື່ນນັ້ນໄດ໋ ຄືງານດອງງານຫຍັງຢູ່ບ້ານເຮົາຍັງບໍ່ໄດ້ນອນເລີຍເນາະ ມັນແຈ້ງມາແບບຕຽມເລີຍນະ ເຄື່ອນເລີຍນະ. ເປັນຫຍັງກັບບ້ານເຮົາຫັ້ນແຫຼະ ພໍຊິແຈ້ງໆ ໜ້ອຍໜຶ່ງກໍໂປກໂປກເປກ ໜຶ້ງເຂົ້າໜຶ້ງນ້ຳ ແລ້ວນີ້ຄືກັນ ເພິ່ນຈະບໍ່ໄດ້ນອນແລ້ວ. ເບິ່ງວ່ານີ້ກໍມາຕຽມໄວ້ເບິດແລ້ວເນາະ. ຕໍ່ ຄັນຮອດມື້ມັນກໍຄົນມານີ້ປະມານເບິດໝູ່ນ້ອຍຕົວໜຶ່ງ. ຈະວ່າໃສ່ແຕ່ມື້ແລງນີ້ຈັກ ເອີ ເພິ່ນກໍຄົບງານກັນກໍໄດ້ ຕຽມເຂົ້າຕຽມຂອງນີ້ແຫຼະ. ບໍ່ໄດ້ນອນເລີຍບໍ່? ນອນຄືກັນແຫຼະ. ນອນຄືກັນເນາະ. ເຮັດແລ້ວນີ້ມານອນແລງໆ ນີ້ ແຕ່ວ່າດຶກໆ ນີ້ຕື່ນເນາະ. ແມ່ນ ປະມານບ່າຍ 2 ບ່າຍ 3 ເນາະ. ແມ່ນແຫຼະ ປະມານບ່າຍ. ເຖົ້ານ້ອງເອັດກໍມາແລ້ວເນາະ. ໂດຍ. ໜຶ້ງເຂົ້າບໍ່ ຫຼືວ່າແນວໃດເຂົາ? ເບິ່ງການກະກຽມກ່ອນພີ່ນ້ອງເນາະ. ໜຶ້ງເຂົ້າ ໄດ້ເຂົ້ານະ. ໜຶ້ງແລ້ວ ໜຶ້ງແລ້ວ. ໂອ້ ອວດນະ ຍັງບໍ່ສຸກອວດນີ້. ມາຊ່ອຍວຽກຊ່ອຍງານຄືກັນເນາະ. ຫອມເນາະ ຕົວໜຶ່ງໃສ່ກັບເຮົາເອົາໄປຕອງ. ສະບາຍດີເດີ ທາງແມ່ນ້ອງແກັດເນາະພີ່ນ້ອງ ແມ່ເຖົ້ານ້ອງເອັດຫັ້ນແຫຼະພີ່ນ້ອງເອີຍ. ໂອ້ ລາວກໍມາຮ່ວມມາງານນຳເນາະພີ່ນ້ອງເອີຍ ທາງແມ່ເຖົ້ານ້ອງເອັດກໍໄດ້ພີ່ນ້ອງເອີຍ. ຊື່ນອີ່ຫຼີເນາະພີ່ນ້ອງເອີຍ. ອັນນ່າ ບໍ່ໄດ້ເມືອຫາລູກສາວບໍ່? ລູກສາວມາຫາຢູ່ບໍ່? ມາຢູ່ເນາະ. ໂອ້ ເພິ່ນປິດໄວ້ແລ້ວຕົວນີ້ເນາະ. ເອົາໆ ພີ່ນ້ອງ ໜຶ້ງໄວ້ມື້ອື່ນພຸ້ນບໍ່ນີ້? ແມ່ເຖົ້າຂອງນ້ອງເອັດພີ່ນ້ອງ. ແມ່ນ. ໜຶ້ງໄວ້ມື້ນີ້ ແລະໜຶ້ງໄວ້ຕຽມໄວ້ມື້ອື່ນບໍ່ນີ້? ໂດຍ. ມັນຊິບໍ່ເຢັນບໍ່? ບໍ່. ຮ້ອນແນວນີ້ນະ. ໂດຍ. ບໍ່. ໃສ່ກ່ອງໂຟມໄວ້ ບໍ່ເກີດເຫື່ອຕິເນາະ. ມັນເຫື່ອມັນບໍ່ອອກບໍ່? ບໍ່. ຮະ? ເຫື່ອມັນບໍ່ຍ່ອຍສະໆ ມັນຮ້ອນເນາະ. ລໍລຸ້ນກັນເບິ່ງມື້ອື່ນ. ຖ້າເບິ່ງມື້ອື່ນຊິເປັນຈັ່ງໃດເນາະ. ວ່າລະເຂດໃຜເຂດມັນເນາະ ແຕ່ລະເຂດແບບບໍ່ຄືກັນເດີພີ່ນ້ອງ. ຄືເຂດຊຸມເຮົານີ້ ທາງເຮົາອະປະມານ ຊ່ວງປະມານ 3 ໂມງ ປະມານຕີ 1 ທ່ຽງຄືນເນາະ. ແມ່ນໆໆ ປະມານນັ້ນ. ອັນນີ້ໜຶ້ງກະກຽມແບບນີ້ເລີຍເນາະ. ໂອ້ ສະກົດໃນກໍຈ້າງລະ. ຈ້າງ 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 ຈ້າງ. ຄົນຫຼາຍຢູ່ພີ່ນ້ອງເນາະ. ໃຫ້ຈ້າງແບບໄຫນ ໃຫ້ມັນຈ້າງແບບໄຫນ. ນີ້ ເອົາໄວ້ໄຫນ ເນາະ. ຄັກຫຼາຍ ຄັກຫຼາຍ. ຈັດເຕັມລະບົບ. ຄຶກຄື້ນດີເລີຍມື້ອື່ນນີ້ພີ່ນ້ອງເອີຍ. ຖືວ່າຄັ້ງແລກເດ້ທີ່ເຫັນ. ແມ່ນ ງານໃຫຍ່ຂະໜາດເນາະ. ໂດຍ. ອະລັງການເລີຍພີ່ນ້ອງເອີຍ. ຂຶ້ນມາເທິງພີ່ນ້ອງເອີຍ ບາດນີ້ ນ້ຳເປັນຊຸດເລີຍພີ່ນ້ອງ ຊຸດບັກໃຫຍ່ເລີຍບາດນີ້ເນາະ. ຕ້ອນຮັບແຂກມື້ອື່ນເຊົ້າວ່າຊັ້ນຊະພີ່ນ້ອງເອີຍ. ມືດແທ້. ອໍ ໂທ້ ໂອ້. ອັນປູສາດກະໂຫຼເນາະ. ສະບາຍດີນ້ອງໄວ. ປາຂວັນຢາງ ສະບາຍດີນ້ອງໄວ. ອໍ ໂຕ ປາຂວັນນ້ອຍ. ປາຂວັນເນາະ. ຜູກແຂນເນາະ ເນາະ ຜູກແຂນຂຶ້ນ ບ້ານໃໝ່ເນາະ ໃສ່ຫຍ້າເຕັມເນາະ ມື້ນີ້ແຫຼະພີ່ນ້ອງເນາະ. ທາງນ້ອງໄຊເນາະພີ່ນ້ອງ ໄຊນ້ອງດາວ ນ້ອງໄຊນ້ອງດາວ ບ່າວບຸນໂຄງພີ່ນ້ອງເນາະ. ຄົນໜ້າຊິມາຫຼາຍພໍສົມຄວນເນາະ. ໂອ້ ຖືວ່າຫຼາຍເດ້ ເພາະວ່າເພິ່ນເຊົ່າເຕັນມາພີ່ນ້ອງເນາະ. ນີ້ເປັນຫ້ອງ ໂອ້ ນີ້ເປັນໝາກໄມ້ເນາະພີ່ນ້ອງ. ໂອ້ ໝາກໄມ້ເສື່ອສາດໝອນ ຕຽມໄວ້. ອັນນີ້ຊິເປັນນ້ຳຫວານເນາະ ນ້ຳອັດລົມຫັ້ນແຫຼະພີ່ນ້ອງເອີຍ ເປັນເປັບຊີ ນ້ຳແດງ ຫຼືວ່ານ້ຳສະໄປນີ້ແຫຼະ. ເຮືອນພໍ່ນ້ອງໂບນານະ. ໂອ້ ບັນຍາກາດພີ່ນ້ອງເອີຍ ຊ່ວງແລງໆເນາະ ເປີດເລີຍ ເຈັດກໍໄດ້. ໂອ້ ນ້ຳທາງໃຜນີ້ເນາະ ໜ້າຈະເປັນທາງບ່າວຕູນບໍ່ ເອົາມານີ້. ຮູ້ຈັກຢູ່ບໍ່? ແມ່ນບໍ່? ແມ່ນບໍ່? ລາວຮູ້ຈັກຢູ່ເນາະ. ເຈົ້າຈື່ໄດ້ບໍ່ບັດນີ້ ໃຜນີ້ນະ? ບໍ່ຮູ້ ນີ້ເດ້ຊະ ໄລ ໄລ ບໍ່ໄລ ບໍ່ໄລ ເມື່ອກີ້ນີ້ໄລ ຈື່ບໍ່? ນີ້ ນີ້ເດ້ຊະ ບໍ່ຮູ້ດອກ ບໍ່ຮູ້ ເພາະວ່າຍັງບໍ່ໄດ້ບອກຊື່ເພິ່ນເນາະ. ບໍ່ໄລເນາະ. ອໍ ໂດຍໆ ກໍຫາກະມາເຂົ້າຫານ້ອງໆເພິ່ນ ບ່າວຍາວ ບ່າວໄລ ແລ້ວກໍມີບ່າວຕູນ ໃຜອີກ ແລ້ວກໍເບິດແຫຼະ. ໂອ້ ມັນຍັງບໍ່ຈື່ ຂ້ອຍ ບ່າວລາວສະຕູດິໂອເດີ ບ່າວລາວ ບ່າວນ້ອຍ ບ່າວນ້ອຍຊຽງລາຍ ບ່າວນ້ອຍຊຽງລາຍ ຊຽງລາຍ ແຕ່ວ່າເປັນຄົນລາວ ບໍ່ໄດ້ຢູ່ຊຽງລາຍ ບໍ່ໄດ້ຢູ່ຊຽງລາຍ ຢູ່ຊຽງລາຍຊື່ໆ. ເອີ ນ້ອງໄວເນາະ ນ້ອງໄວ ຜູ້ທາງນ້ອງຊາຍກໍລົງໄປຮັບເອົາຊອງນຳບ່າວທຽນ ເພາະວ່າແມ່ຄ້າອາລົມດີເພິ່ນຝາກມາເນາະ ພີ່ນ້ອງ ເພິ່ນບໍ່ໄດ້ ມາຄ້ຳຄູນເຮືອນໃໝ່ນຳ ເຮືອນໃໝ່ນຳນ້ອງຊາຍເພິ່ນ ພີ່ນ້ອງ ເພິ່ນວ່າ ຢູ່ທາງບ້ານເຈົ້າກໍມີບໍ່ແນວນີ້ ຈັດງານແນວນີ້ເນາະ ນ້ອງໄວ? ມີຢູ່ເນາະ ກິນດອງ ມີແບບດຽວກັນເນາະ. ງານແຕ່ງງານຫຍັງກໍຄືກັນນີ້ແຫຼະເນາະ ງານຂຶ້ນບ້ານໃໝ່ກໍໜ້າຊິຄືກັນນັ້ນແຫຼະ. ແມ່ນໆໆ ບາງເຂດບາງພື້ນທີ່ອາດຊິແບບແຕກຕ່າງກັນເລັກນ້ອຍ ພີ່ນ້ອງເນາະ ແບບວ່າ ຄືແບບນີ້ແຫຼະ ເຮົາມາແລ້ວເຫັນບ່າວບຸນໂຄງເພິ່ນພົ່ນສີ ພີ່ນ້ອງເນາະ ພົ່ນສີໃສ່ກ້ອນຫີນ ມີກ້ອນທອງ ກ້ອນຄຳຫັ້ນແຫຼະເນາະ ກ້ອນເງິນ ກ້ອນຄຳ ພີ່ນ້ອງເນາະ ປະມານນີ້ພີ່ນ້ອງເນາະ. ນ້ອງໄວກໍເຄີຍເຫັນຢູ່ບໍ່ ເພິ່ນເຮັດແບບນີ້ນະ ພົ່ນກ້ອນຫີນເປັນເງິນເປັນຄຳນີ້? ເຄີຍເຫັນບໍ່? ມື້ອື່ນເຈົ້າຫາບເດີ ມື້ອື່ນນະ ເຈົ້າຫາບ ແຕ່ງໂຕໃສ່ຊຸດງາມໆເດີ ຕື່ນແຕ່ເຊົ້າ ໆ. ບໍ່ມີບໍ່? ເຈົ້າຍັງບໍ່ມີບໍ່? ບໍ່ມີຊຸດງາມເນາະ ຢືມທາງນ້ອງໄຊໃສ່ກ່ອນເດີ ທາງນ້ອງໄຊວ່າຊິໃຫ້ຢືມຢູ່ ນ້ອງໄຊລາວມີຢູ່ເນາະ ຢືມຂອງນ້ອງໄຊໃສ່ກໍໄດ້ ນ້ອງໄຊວ່າຊິໃຫ້ຢືມຢູ່ ເວົ້າກັນວານນີ້ເນາະ. ໄປ ສະ ລົງໄປຂ້າງລ່າງອີກກ່ອນ ໄປ ພີ່ນ້ອງເອີຍ ດຽວມາຫາທາງລຸງເພິ່ນກ່ອນເນາະ. ສະບາຍດີເດີລຸງເລີມເດີ. ຈິງ ຊື່ເຈົ້າລຸງເລີມບໍ່ ຫຼືລຸງເລີມ? ໂດຍ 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 ເລີມ ເລີມ ເລີມບໍ່? ໂດຍ ໂດຍ ເຫັນ FC ເພິ່ນເນາະ ພີ່ນ້ອງ ເພິ່ນວ່າບໍ່ແມ່ນລຸງເລີມເດີ ເພິ່ນວ່າລຸງເລີມບໍ່? ໂອ້ ບໍ່ນ້ອຍເຂົ້າໃຈຜິດມາຕະຫຼອດ ພີ່ນ້ອງເນາະ ຂໍໂທດຂໍອະໄພ ພີ່ນ້ອງເອີຍ. ລຸງເລີມ ແປວ່າເລີ່ມໃໝ່ເນາະ. ໂດຍ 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 ໂຕ ເປັນໃດເນາະ ຂົມເຮົາເບິດແລ້ວບໍ່? ເອີ ຊິເບິດແລ້ວຕິ ຊິເບິດແລ້ວບໍ່? ເພາະຂ້ອຍຕິດໃຈແຮງເລີຍ. ໂດຍ ໂດຍ ຂ້ອຍຫາກະກິນຄັ້ງແລກວານນີ້ ປໍ ແຊບຄັກແຊບແນ່. ໂດຍ ກິນຢູ່ຫົວມັນນະຫວານ ກິນທາງຫາງມັນຈະຂົມໜ້ອຍໜຶ່ງເນາະ. ໂດຍ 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 ກິນກັບແຈ່ວ ອໍ ຈ້ຳວານນີ້ ບໍ່ນ້ອຍກັດໃສ່ກັດໃສ່ເລີຍ. ໂດຍ ແນວແປກໆ ບໍ່ນ້ອຍມັກລອງເລີຍ ພີ່ນ້ອງເອີຍ ມັກກິນ. ເອົ້າ ກະມື້ອື່ນເນາະ ໂດຍ ຕຽມງານ ພີ່ນ້ອງເອີຍ. ຊິໄດ້ນອນບໍ່ມື້ແລງນີ້ ຫຼືຈັ່ງໃດ? ນອນເລີຍເດ້ ນອນຢູ່ ນອນແລ້ວບໍ່? ນອນ ນອນນີ້ເດ້ນີ້. ເຈົ້າຊິນອນໃສ? ນອນຢູ່ນີ້ບໍ່? ໂດຍ ເພິ່ນບໍ່ເຂົ້າໃຫ້ນອນມື້ນີ້ ໄປນອນຢູ່ຂ້າງລ່າງເຝົ້າເຄື່ອງນີ້ເດ້. ແມ່ນໆ ເຝົ້າເຄື່ອງເນາະ. ໂດຍ ໂດຍ ຢ້ານເຂົາຢືມໄປແມ່ນບໍ່? ໂດຍ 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 ຢ້ານເຂົາຢືມໄປເນາະ. ໂດຍ ເອີ ຫຼາຍ ພີ່ນ້ອງເອີຍ. ແລ້ວເຂົ້ານີ້ ອໍ ເຈົ້ານອນນີ້ ເພິ່ນນອນພຸ້ນເນາະ. ໂດຍ ເຝົ້າເຄື່ອງ ເຝົ້າເຄື່ອງ. ນອນກັບໃຜມື້ແລງນີ້? ກໍນອນກັບເມຍນັ້ນແຫຼະ. ອໍ ແມ່ນແຫຼະ ໄດ້ນອນກັບເມຍ. ລູກນີ້ຕ້ອງໄປໃຫ້ນອນກັບນ້ອງໄຊເນາະ. ໂດຍ ໂດຍ ນອນນຳກັນບໍ່? ນອນນຳກັນນີ້ແຫຼະ ດູກະ ອໍ ທາງພຸ້ນມັນຄັບ ລອກກໍນອນນຳກັນນີ້. ອໍ ຄັບ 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 ໂດຍ ຕຽມງານມື້ອື່ນເນາະ. ໂດຍ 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 ເຮັດແລ້ວແລ້ວບໍ່ວຽກ ຫຼືວ່າຍັງເຈົ້າ? ແລ້ວ. ເຈົ້າເຮັດຫຍັງແດ່ຕອນຫວ່າງເວັນນີ້ ເຊົ້ານີ້? ໄດ້ອະນາໄມແນວນີ້ເດ້. ໂອ້ ແລ້ວກະ ອະນາໄມບ້ານ. ໂດຍ ເຮັດຫຍັງແດ່ບັດນີ້ ອະນາໄມ? ເຮັດຫຍັງແທ້ ລືມແລ້ວນີ້ ລືມແລ້ວ ມັນຫຼາຍອັນເນາະ. ເຮັດແລ້ວ ໂຕະຕັ່ງເພິ່ນ ຍໍໂຕະຕັ່ງເພິ່ນແດ່. ເພິ່ນມາແຕ່ເວັນພຸ້ນບໍ່ ຫຼືວ່າຫາກະມາເມື່ອກີ້ນີ້? ເອົາມາເມື່ອກີ້ນີ້. ໂອ້ ຫາກະແລ້ວເມື່ອກີ້ນີ້ບໍ່? ໂດຍ ໂດຍ ໂດຍ. ໝາດໆເລີຍເນາະ. ໂດຍ. ມີແຕ່ມື້ອື່ນແຕ່ເຊົ້າໆກະຍ້າຍໂຕະຍ້າຍຕັ່ງເນາະ. ໂດຍ ໂດຍ ໂດຍ. ມື້ອື່ນເຊົ້າກະຍ້າຍໂຕະຍ້າຍຕັ່ງ ທັງລຸງ ແລ້ວກະຫຼາຍໆຄົນນັ້ນແຫຼະ ພີ່ນ້ອງເອີຍ ທີ່ມາ ໂດຍ ຊ່ອຍກັນເນາະ. ໂດຍ ໂດຍ. ນີ້ແຫຼະ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ມື້ແລງຍັງກິນຕິ. ຈັກເພິ່ນເຮັດຫຍັງກິນບໍ່ມື້ແລງນີ້? ຈັກເຮັດຫຍັງກິນ ເຮົາກະບໍ່ໄດ້ຮູ້ນະ ເຮົາກະເຮັດວຽກຢູ່ແຖວນີ້ແຫຼະ. ເຮັດວຽກຕາມເນາະ. ໂດຍ. ໂດຍ. ເຂົ້າຄົວແນວກິນກະເຂົ້າຄົວຢູ່ພຸ້ນແຫຼະ. ໂອ້ ເອົາຕຽງໄປກາງໄວ້ໃນຂຸມເນາະ ຢ້ານຄົນໄປຕົກ. ແມ່ນແຫຼະ ເຮົາຊິເອົາອັນແຜ່ນຕົວນັ້ນແຫຼະ ເອົາໄມ້ໄປກາດໄວ້ເດີ ແຍ່ໆໄປ. ແມ່ນໆ ກາງຄືນມາຄົນຫຼາຍໄປຊິງກະຕົກລົງ. ໂດຍ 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 ໂດຍ. ຂາຫັກຍ້ອນເດ້ເນາະ. ໂດຍ. ແມ່ນແຫຼະ ແມ່ນແຫຼະ. ກະເຂົາໄດ້ຄົວຫຍັງ ເຮົາກະມົວແນວນີ້ແຫຼະ ເຮັດອະນາໄມ ອະນາໄມຢູ່ແຖວນີ້ແຫຼະເຮົານະ. ໂດຍ. ຊ່ວຍທັງເຄີຍແດ່ ຍົກໂຕະຍົກຕັ່ງແດ່ ໄປຊັ້ນແຫຼະ ຊ່ວຍກັນຊັ້ນແຫຼະ. ແມ່ນໆ ຕອນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ໂດຍ ໂດຍ ໂດຍ. ພັກຜ່ອນພີ່ນ້ອງເອີຍ ພັກຜ່ອນເອົາແຮງຫຼາຍໆມື້ອື່ນເນາະ. ໂດຍ ໂດຍ. ຕື່ນແຕ່ເຊົ້າແຕ່ເດິກ. ໂດຍ. ໂຕ ພີ່ນ້ອງເອີຍ. 3 ໂມງແລ້ວ 3 ໂມງ. 3 ໂມງເລີຍບໍ່? ໂດຍ. ໂອ້. 3 ໂມງເລີ່ມຄົວກິນຫັ້ນນະ 3 ໂມງ. ແມ່ນແຫຼະ ແມ່ນແຫຼະ ລູກເຮັດແຕ່ງຢູ່ແຕ່ງກິນເນາະ. ໂດຍ. ຖ້າເຮົາຊິແຕ່ງຕອນນີ້ກໍຢ້ານມັນບູດມັນເນົ່າແມ່ນບໍ່? ໂດຍ ໂດຍ ໂດຍ. ແມ່ນແຫຼະ ຕ້ອງໄດ້ຕື່ນແຕ່ເດິກແຕ່ມື້ອື່ນພີ່ນ້ອງເອີຍເນາະ. ໂດຍ ໂດຍ. ແຕ່ລະຄົນກໍຕ້ອງໄດ້ຕື່ນນຳກັນ. ໂດຍ. ຜູ້ໃດບໍ່ຕື່ນກໍຫົດນ້ຳ. ໂອ້ຍ ບາງຄົນຫົດກໍບໍ່ລຸກແລ້ວ ຕອນນີ້ມັນຮ້ອນ ນອນແຊບເນາະ. ໂດຍ. ກຳລັງນອນແຊບ ບາງຄົນ ໂດຍ ໂອ້ຍ ປຸກບໍ່ຕື່ນ ນ້ຳຫົດກັນບໍ່ຖືກ. ໂດຍ ໂດຍ ໂດຍ. ວ່າຫຍອກ ວ່າຫຍອກ ພີ່ນ້ອງເອີຍ ເວົ້າຫຼິ້ນເວົ້າຫົວກັນ. ໂອ້ ທາງອັນແມ່ຄົວເພິ່ນເນາະ ພີ່ນ້ອງ ກຳລັງ ໂດຍ ຊ່ວຍເຂົ້າຊ່ວຍນ້ຳວ່າຊັ້ນຊະ ກຳລັງແຕ່ງຢູ່ແຕ່ງກິນໄວ້ ມື້ອື່ນແຕ່ງເຂົ້າໄວ້. ໂອ້ ໄວ້ເຂົ້າໃສ່ໂຟມ ມັນບໍ່ເກີດເຫື່ອບໍ່? ບໍ່ ບໍ່ເປັນຫຍັງດອກເນາະ. ໂດຍ ໂດຍ. ໄວ້ມື້ອື່ນມັນຊິບໍ່ເຢັນບໍ່? ບໍ່ເຢັນບໍ່? ບໍ່ເຢັນ. ບໍ່ເຢັນບໍ່ໂຟມນີ້? ເຢັນ ເຢັນກະມັນຍັງນັ້ນນະ ຍັງອ່ອນຄືເກົ່າເຂົ້ານະ. ໂອ້ ຍັງອ່ອນຄືເກົ່າບໍ່ ໃສ່ໂຟມນີ້? ໂດຍ ໂດຍ ໂດຍ. ໂອ້ ເພິ່ນໃສ່ສູດເພິ່ນເຄີຍໃຊ້ຫັ້ນແຫຼະ ພີ່ນ້ອງເອີຍ ໃສ່ໂຟມນີ້ມັນບໍ່ແຂງ ມັນບໍ່ເກີດເຫື່ອ ມັນບໍ່ໜຽວ. ໂດຍ. ກັບໃສ່ຕິບນີ້ມັນຊິແຂງເນາະ. ໂດຍ ໂດຍ. ມັນມີລົມເຂົ້າແມ່ນບໍ່? ໂດຍ ໂດຍ. ລົມມັນຊິເຂົ້າໃນຕິບ ພີ່ນ້ອງເອີຍ. ໂດຍ. ເຮົາຕ້ອງໄດ້ໜຶ້ງແຕ່ເຊົ້າ ອັນນີ້ເພິ່ນໜຶ້ງແຕ່ແລງໄວ້ກໍດີໄປໜ້ອຍໜຶ່ງເນາະ. ໂດຍ. ມັນຈະບໍ່ຍາກ ບໍ່ດົນເນາະ. ໂດຍ ລຸງເນາະ. ຊິປະມານນີ້ ພີ່ນ້ອງເອີຍ. ໂດຍ ໂດຍ ເອົາ ສາ ພັກຜ່ອນເດີລຸງເດີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ. ວ້າ ໂຕ ບາດນີ້ ໃຜເດ້ມາຢູ່ຕູບນີ້ເນາະ. ໂອ້ ໂຕ ໂຕ ສະບາຍດີ ສະບາຍດີ ສະບາຍດີນ້ອງໄຊເດີ. ສະບາຍດີທາງບ່າວມິກເນາະ. ໂອ້ ໂຕ ສະໜິມ ເກາະເບິດແຫຼະ ເດີ. ໜູເຂົ້າໄປກັດໄອ້ສາຍຟືນສາຍໄຟເບິດລະ. ແຕ່ ມີແລ້ວເນາະ ໝ່ອງເຮົາປິດເປີດເດ້. ແຕ່ຕັດຢູ່ບ້ານສາວແຕວພຸ້ນນະ ກໍແລ້ວເລີຍ. ໝ່ອງໄອ້ຈິ້ມໃສ່ຫົວທຽນຫັ້ນເດ້. ມາຢູ່ເໜືອລະ ເຮົາບໍ່ໄດ້ຕັດ ໂດຍ ບໍ່ໄດ້ລົງຈັກຕົ້ນ ຕົ້ນໄມ້ກໍໄດ້ ບໍ່ໄດ້ລົງເລີຍ. ໂດຍ ໂຍ ຊິເອົາຂຶ້ນມາກໍນ້ຳມັນຍ່ອຍຢູ່ ຢ້ານໝູ່ບໍ່ໃຫ້ໃສ່ລົດມາ. ເຈົ້າກໍເອົານ້ຳມັນອອກກ່ອນແຫຼະ. ນ້ຳມັນດິນຍ່ອຍຢູ່. ເຈົ້າກໍມີຂວດຢູ່ເນາະ. ເອົາເນາະ ຫ້ອງນ້ອງໄມ້ມານຳແມ່ ໄວໆ ກິນເຂົ້າໄວເອີຍ ໄວເອີຍ ມາກິນເຂົ້ານຳ ແມ່ ກິນເຂົ້າ. ມາ ມາລຸງມາ. ດຽວກ່ອນ ມາເດີ ມາເດີ ກ່ອນ ກ່ອນກໍອີ່ມກ່ອນ. ມານ້ອງໄວມາ. ໂອ້ ນ້ອງໄວເພິ່ນຍັງກຳລັງຍ່າງມາ ພີ່ນ້ອງເນາະ. ໂອ້ ຊິເປັນຄົນກິນຄັ້ງແລກ. ເອົາ ເອົາ ຄົນແລກ. ຄົນແລກແຫກໝານເລີຍ. ເອົາ ຄົນແລກ ຂ້ອຍເປັນເຈົ້າພາບ. ແມ່ນ. ມາ ມານ້ອງໃບ. ເຈົ້າພາບໃຫຍ່ໃຈກ່ອນ. ມາຫຼ້າ ມານັ່ງມາ. ເອົາ ກໍຫັນຫຼັງແລ້ວ ແຊບ. ແມ່ນຫຍັງ ຄືຫັນຫຼັງໄປໄດ້ນະ? ຍຳໝາກຫີນບໍ່? ໄປໃສນະ? ໄປຫົດສວນ. ໂອ້ ໂອ້ ຄືດຸແທ້ເຮີ້ຍ. ກ່ອນພັກແລ້ວ. ອໍ ລາວຄືດຸແທ້ນີ້ ໄປຫົດສວນເລີຍ. ເພິ່ນກິນອີ່ມແລ້ວເນາະ. ໂອ້ ປາກໍຫຼາຍພີ່ນ້ອງເອີຍເນາະ. ຫົດນຳກັນ ຜູ້ໜຶ່ງຫົດຜູ້ໜຶ່ງ ຜູ້ໜຶ່ງຫົດຜູ້ໜຶ່ງ ຫົດນຳໄວໆ ຈັງຫົດນ້ອງ. ພີ່ນ້ອງເອີຍເນາະ ສະຫຼຸບແລ້ວມື້ນີ້ວັນນີ້ພີ່ນ້ອງເອີຍ ກະເຄື່ອງອຸປະກອນຕ່າງໆ ເຮັດຢູ່ເຮັດກິນເນາະ ກຽມພ້ອມແລ້ວເປັນທີ່ຮຽບຮ້ອຍເນາະ ກໍຄືກຽມແຕ່ເຂົ້າ ນ້ຳ ແລ້ວກໍເຄື່ອງອຸປະກອນ ບໍ່ວ່າຊິເປັນເຕັນ ໂຕະ ຕັ່ງ ແລ້ວກໍໜຶ້ງເຂົ້າ ໜຶ້ງນ້ຳເນາະ. ຖ້າເປັນຢູ່ຂອງຢູ່ຂອງກິນ ອາດຊິເປັນມື້ອື່ນເຊົ້າເນາະພີ່ນ້ອງ ເພາະວ່າຖ້າເຮົາກິນເຮັດຕອນແລງນີ້ ມັນຊິບູດຊິເນົ່າວ່າຊັ້ນຊະພີ່ນ້ອງເອີຍເນາະ. ກໍນີ້ແຫຼະພີ່ນ້ອງ ກໍເພິ່ນແຕ່ງອຸປະກອນກໍແລ້ວສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກໍມີແຕ່ວ່າມື້ອື່ນພຸ້ນແຫຼະ ມາຄົບມາງັນກັນເນາະ ບໍ່ວ່າຊິເປັນພີ່ນ້ອງທາງໃກ້ທາງໄກ ທີ່ ທີ່ວ່າເພິ່ນບອກຫັ້ນແຫຼະ ພີ່ນ້ອງເອີຍເນາະ. ກໍຊິມາເຕົ້າມາໂຮມກັນມື້ອື່ນເຊົ້າວ່າຊັ້ນຊະ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນມື້ອື່ນ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.